Hello ສະບາຍດີທຸກຄົນ. Hello 大家好. ມື້ນີ້ກໍມາພົບກັບຢາກບອກ We Talk We Know ອີກເຊັ່ນເຄີຍເນາະ ແລະ ທຸກຄົນກໍຄົງຈະເຫັນຫົວຂໍ້ຂອງພວກເຮົາທີ່ຈະເອົາມາອ່ານ ແລ້ວກໍມາໂອ້ລົມກັນໃນມື້ນີ້ ກະໃຫ້ມັນເໝາະກັບຮູບພື້ນຫຼັງຂອງເຮົາເລີຍເນາະ ນັ້ນກໍຄື ຄວາມຮັກແມ່ນຫຍັງ? 愛情是什麼? ຟັງມາຮອດນີ້ ທຸກຄົນອາດຈະມີຄຳຕອບຢູ່ໃນໃຈ ຫຼືວ່າພາຍໃນຈິດໃຈອາດຈະມີຄຳຖາມຂຶ້ນມາເຊັ່ນດຽວກັນວ່າ ທີ່ຈິງແລ້ວນະ ຄວາມຮັກມັນແມ່ນຫຍັງ? ຄຳວ່າຄວາມຮັກສຳລັບເຮົານະ ມີນິຍາມວ່າແບບໃດ? ແລ້ວແບບໃດຈຶ່ງຈະເອີ້ນວ່າຄວາມຮັກ? ຕິກຕອກ ຕິກຕອກ. ແລ້ວມື້ນີ້ເຮົາມາເບິ່ງກັນເລີຍວ່າ ບົດຄວາມສັ້ນໆທີ່ແອດເອົາມາກ່ຽວກັບຄວາມຮັກແມ່ນຫຍັງ? 愛情是什麼? ໃນນີ້ນະ ເພິ່ນເວົ້າໄວ້ແບບໃດ? ດຽວເຮົາໄປຮັບຊົມຮັບຟັງ ແລ້ວກໍຮຽນຄຳສັບໄປພ້ອມໆກັນເລີຍເນາະ. 愛情不是長篇大論的讚言，而是平淡生活中的陪伴。它不需要每天都要轟轟烈烈的浪漫，只需要在寒冷的時候有一個溫暖的擁抱，在疲勞的時候有一句溫柔的“有我在”。真正的愛情是兩個人互相包容、互相支持，一起變成更好的人。願你能在漫長的歲月中找到那個懂你、冷暖、陪你終老的人。 ກະຈົບລົງໄປແລ້ວກັບບົດຄວາມຂອງເຮົາໃນມື້ນີ້. 愛情是什麼？什麼是愛情？ ຄວາມຮັກແມ່ນຫຍັງ? ແລ້ວບັດນີ້ ໃຜທີ່ວ່າເຂົ້າມາຟັງ ເຂົ້າມາອ່ານ ເຂົ້າມາເບິ່ງບົດຄວາມຂອງພວກເຮົາ ແອດກໍຢາກຝາກຄຳຖາມໄວ້ເນາະ. ສຳລັບຄວາມຮັກຂອງທຸກໆຄົນ ມັນແມ່ນຫຍັງ ແລະ ມັນເປັນແບບໃດ? ແລ້ວໃຫ້ທຸກຄົນຄອມເມັນໄວ້ຢູ່ກ້ອງຄອມເມັນ ແລ້ວເຮົາມາໂອ້ລົມນຳກັນເນາະ. ແລະ ຕໍ່ໄປດຽວເຮົາມາເບິ່ງຄຳສັບສຳລັບມື້ນີ້ນຳກັນເລີຍ. ດຽວພວກເຮົາມາເບິ່ງຄຳສັບພ້ອມກັນເລີຍເນາະ. 第一個，愛情，愛情，ຄວາມຮັກ. 第二個，陪伴，陪伴，ກໍຄືການຢູ່ຄຽງຂ້າງ ການຢູ່ຂ້າງໆ ການຢູ່ເປັນໝູ່ເປັນເພື່ອນ. 浪漫，浪漫，ໂຣແມນຕິກ. 第四個 ຕົວທີສີ່ເນາະ，擁抱，擁抱，ອ້ອມກອດ ກອດ. 第五個 ຕົວທີຫ້າ，溫柔，溫柔，ອ່ອນໂຍນ ນຸ້ມນວນ. 第六個 ຕົວທີຫົກເນາະ，包容，包容 ກໍຄືຄວາມເຂົ້າໃຈ. 最後一個 ອັນສຸດທ້າຍ，終老，終老。 好啦 ດຽວເຮົາມາທວນຄືນທັງ 一二三四五六七 七個詞語 ຫົກຄຳສັບຂອງພວກເຮົາ ກ່ອນທີ່ຈະຈົບຄລິບນີ້ເນາະ. 好啦 第一個 ອ່ານໄປພ້ອມກັນເລີຍ. 愛情，愛情，陪伴，陪伴，浪漫，浪漫，擁抱，擁抱，溫柔，溫柔，包容，包容，終老，終老。 ໂອເຄ ສຳລັບຄລິບນີ້ ແອດກໍຈະຂໍຈົບລົງພຽງແຕ່ສ່ຳນີ້ເນາະ. ແລ້ວຖ້າທຸກຄົນມີຫຍັງຢາກຈະສອບຖາມກໍຄອມເມັນໄດ້ເລີຍ.